ປັດຈຸບັນເຈົ້າໜ້າທີ່ມີຄວາມພ້ອມໃນການປ້ອງກັນ ແລະ ກໍຮັກສາຄວາມສະຫງົບໃນໄລຍະບຸນນະມັດສະການພະທາດຫຼວງວຽງຈັນທີ່ຈະມາເຖິງນີ້, ເຊິ່ງໃນນັ້ນໄດ້ວາງກຳລັງປ້ອງກັນຈຳນວນ 2,000 ກວ່າຄົນ, ໂດຍໄດ້ແບ່ງອອກເປັນສອງຈຸໃຫຍ່ຄື ປະຈຳຢູ່ໃນງານບຸນພະທາດຫຼວງ ແລະ ສູນການຄ້າລາວໄອເຕັກ. ທ່ານ ພົນຈັດຕະວາ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຕາງໜ້າອະນຸກຳມະການປ້ອງກັນງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງຂາຍສິນຄ້າປະຈຳປີ ພ.ສ. 2568 ໄດ້ລາຍງານຄວາມພ້ອມໃນການປ້ອງກັນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນການຈັດງານບຸນນະມັດສະການພະທາດຫຼວງປະຈຳປີ 2025. ເຊິ່ງໃນນັ້ນໄດ້ວາງກຳລັງປ້ອງກັນໃນງານບຸນຈຳນວນ 2,000 ກວ່າສະຫາຍ, ໂດຍແບ່ງອອກເປັນສອງຈຸໃຫຍ່ຄື ປະຈຳຢູ່ໃນງານບຸນພະທາດຫຼວງ ແລະ ສູນການຄ້າລາວໄອເຕັກ ເພື່ອຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນງານດັ່ງກ່າວ ແລະ ໄດ້ຈັດກຳລັງຕຳຫຼວດຈະລາຈອນລົງປະຈຳຈຸດທາງຄົບທາງແຍກ, ປະຈຳປ້ອມເພື່ອລະບາຍການສັນຈອນ, ຕັ້ງຈຸດກວດກາຢູ່ເຂດຊາຍແດນ ຫຼື ປະຕູເຂົ້າອອກນະຄອນຫຼວງ. ນອກນັ້ນຍັງຈັດຕັ້ງກຳລັງປະຈຳການຢູ່ກອງບັນຊາການປ້ອງກັນຄວາມສະຫງົບເກົ້າຕົວເມືອງ ເພື່ອກຽມພ້ອມແກ້ໄຂກໍລະນີສຸກເສີນ. ພາຍຫຼັງທີ່ມີໄດ້ຮັບການຕົກລົງມອບຄວາມຮັບຜິດຊອບ ທາງອະນຸກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບຂອງຂ້າພະເຈົ້າ ກໍໄດ້ມີການ ເອີ້ນວ່າແຕ່ງຕັ້ງຄະນະຮັບຜິດຊອບ ຈັດວາງກຳລັງ ກຽມພ້ອມກຳລັງ ທັງສອງກຳລັງເນາະ ການຮັບປະກັນຄວາມສະຫງົບ ເອີ້ນວ່າກຳລັງພວກເຮົາກໍໄດ້ປະກອບສ່ວນກໍ 2,000 ກວ່າສະຫາຍໃນການກະກຽມເຂົ້າຮ່ວມ ແລ້ວຈັດວາງໃສ່ໃນສອງຈຸດທີ່ທາງອະນຸກຳມະການຈັດງານບຸນພວກເຮົາກະກຽມ ເປັນວ່າໜຶ່ງນະເປັນຈຸດເດີ່ນພະທາດຫຼວງນີ້ລະ ເດີ່ນສະໜາມຫຼວງນີ້ ບ່ອນຈະຈັດງານວາງສະແດງສິນຄ້າ ແລະ ງານສະແດງຕ່າງໆເນາະ ອັນນີ້ຢູ່ໃນຈຸດນີ້. ສອງ ແລະ ແມ່ນຈຸດຢູ່ສູນການຄ້າລາວໄອເຕັກ ຈະວາງສະແດງສິນຄ້າ ກໍຄືໄດ້ທາງຄະນະຮັບຜິດຊອບໄດ້ສະເໜີໄປແລ້ວນັ້ນ ຖືວ່າມາຮອດຈຸດໄລຍະນີ້ນີ້ກໍແມ່ນມີຄວາມພ້ອມ 100% ນັ້ນແຫຼະ ເລື່ອງກຳລັງຂອງເຮົາໃນການຈັດວາງ ໃນການຂຶ້ນແຜນແຕ່ລະຈຸດແຕ່ລະບ່ອນເພື່ອຮັບປະກັນຄວາມສະຫງົບ. ແຕ່ເຖິງເລື່ອງໃຫຍ່ກໍຢ່າ ເພາະວ່າພວກເຮົາເຂົ້າໃຈວ່າວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ ຖ້າມາມອບໃຫ້ແຕ່ສອງກຳລັງຂອງເຮົານີ້ ກໍຄິດວ່າມັນກໍຍັງພົບຄວາມຫຍຸ້ງຍາກຢູ່. ກໍຂໍຮຽກຮ້ອງໃຫ້ບັນດາທ່ານ ການຈັດຕັ້ງທຸກພາກສ່ວນນັ້ນແຫຼະ ພະນັກງານ ລັດຖະກອນ ພໍ່ແມ່ປະຊາຊົນ ທະຫານ ຕຳຫຼວດ ທຸກພາກສ່ວນໃຫ້ຄວາມຮ່ວມມືຫັ້ນແຫຼະ ເປັນອັນໜຶ່ງອັນດຽວກັນ. ເອີ້ນວ່າ ເພິ່ນວ່າກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບນີ້ແມ່ນຢູ່ທົ່ວປວງຊົນຮອບດ້ານ. ອັນນີ້ຂ້າພະເຈົ້າຄິດວ່າເປັນຄວາມຈຳເປັນທີ່ພວກເຮົາຈະຕ້ອງຮ່ວມກັນ. ຈັ່ງຊັ້ນໃນໂອກາດທີ່ມີຄວາມໝາຍນີ້ທີ່ໄດ້ແຈ້ງຕໍ່ສື່ມວນຊົນນີ້ ຂ້າພະເຈົ້າໃນນາມຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບ ກໍຂໍຮຽກຮ້ອງມາຍັງບັນດາທ່ານ ນັບທັງຜູ້ປະກອບການຕ່າງໆ ເພາະວ່າໃຫ້ປະຕິບັດຕາມ ສຳຄັນລະແມ່ນໜຶ່ງ ລະບຽບທີ່ທາງຄະນະຮັບຜິດຊອບຂອງເຮົາໄດ້ແຈ້ງໄປແລ້ວ ໄດ້ມີໄປແລ້ວ ວາງລະບຽບມາແລ້ວ. ອັນສອງ ເຂົ້າມາແຈ້ງການກ່ຽວກັບການຄ້າຂາຍອີ່ຫຍັງຕ່າງໆທີ່ບໍ່ຖືກຕ້ອງ ອັນນີ້ທາງຄະນະຮັບຜິດຊອບທາງພະແນກການຄ້າໄດ້ອອກໄປແລ້ວ ຂໍໃຫ້ພວກເຮົາສືບຕໍ່ໃນການຈັດຕັ້ງປະຕິບັດ. ສຳລັບຄະນະກຳມະການພວກເຮົາກໍຈະມີແຈ້ງການໜຶ່ງຕື່ມ ເພື່ອເປັນການເປັນບ່ອນອີງໃນໃຫ້ບັນດາທ່ານ ທາງຄະນະຮັບຜິດຊອບຈັດງານກໍແລ້ວແຕ່ ຫຼືວ່າພໍ່ແມ່ປະຊາຊົນທຸກພາກສ່ວນ ຊາວລາວຄືຊາວຕ່າງປະເທດທີ່ມາທ່ຽວໃນງານບຸນ ໃຫ້ມີຄວາມຮັບຜິດຊອບຕໍ່ຕົນເອງ, ມີຄວາມຮັບຜິດຊອບຕໍ່ສັງຄົມ ໃນການຮັບປະກັນຄວາມສະຫງົບ ຄວາມປອດໄພ. ລະອຽດແຈ້ງການກໍຊິເວົ້າຕື່ມເນາະ ໂດຍສະເພາະແມ່ນເຮົາມາທ່ຽວງານບຸນໃນຄຳລະບຽບຂອງເຮົາເພິ່ນວາງແຫຼະເນາະ ກໍຂໍຮຽກຮ້ອງໃຫ້ທັງແຕ່ລະບ້ານ ແຕ່ລະການຈັດຕັ້ງ ນຳເອົາໄປເຜີຍແຜ່ຕື່ມ ກໍບອກໃຫ້ທັງສື່ມວນຊົນໄດ້ໄປຜ່ານຕື່ມໃນທຸກສື່ ເພື່ອໃຫ້ພໍ່ແມ່ປະຊາຊົນ ຫຼືວ່າຊາວລາວ ຊາວຕ່າງປະເທດທີ່ເຂົ້າມາທ່ອງທ່ຽວໃນງານບຸນນີ້ຮັບຮູ້ ແລະ ເຂົ້າໃຈພ້ອມກັນປະຕິບັດ ເພື່ອເຮັດແນວໃດຮັບປະກັນບໍ່ໃຫ້ມີບັນຫາສິ່ງທີ່ບໍ່ເພິ່ງປາດຖະໜາເກີດຂຶ້ນຫັ້ນລະນະ. ອັນນັ້ນຂ້າພະເຈົ້າຢາກເວົ້າໂດຍຫຍໍ້ຈັ່ງຊັ້ນລະ. ສຳລັບກຳລັງປ້ອງກັນພວກເຮົານີ້ກໍມີຄວາມພ້ອມ 100%. ທ່ານ ພົນຈັດຕະວາ ບົວພັນ ຟອງມະນີ ຍັງໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນ, ພະນັກງານ, ພໍ່ຄ້າຊາວຂາຍ ລວມທັງຊາວຕ່າງປະເທດ ຈົ່ງປະຕິບັດຕາມກົດລະບຽບທີ່ທາງຄະນະກຳມະການຈັດງານບຸນວາງອອກຢ່າງເຂັ້ມງວດ, ເປັນຕົ້ນແມ່ນຕ້ອງມີຄວາມຮັບຜິດຊອບຕໍ່ຕົນເອງ, ຕໍ່ບຸກຄົນອ້ອມຂ້າງ, ການມາທ່ຽວງານບຸນ ຂໍໃຫ້ບັນດາທ່ານທ່ຽວຊົມດ້ວຍຄວາມເບີກບານມ່ວນຊື່ນ, ພ້ອມທັງຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດໄວ້ໃຫ້ໝັ້ນຄົງຕະຫຼອດໄປ.